ທ່ານທຸກຄົນ, ທ່ານເຈົ້າພາບທັງຫຼາຍ. ປາລົບເຫດເລື່ອງຂອງພະອາຈານໃຫຍ່ປະມຸກສົງ ສັງຄະບິດອນ ແລະ ຄະນະສົງທັງປວງ ໄດ້ລ່ວງລັບຈາກໄປ. ອາດຕະມາພາບຂໍຍົກທຳມະເທດສະໜາເລື່ອງແກ່ນສານຂອງຊີວິດຂຶ້ນມາສະແດງໃນໂອກາດນີ້. ຊີວິດນີ້ແສນສັ້ນນັກ ທ່ານທັງຫຼາຍ. ໃນໄລຍະຊີວິດຂອງອາດຕະມາພາບ 30 ປີທີ່ຜ່ານມາ ກະໄດ້ຍິນ ແລະ ໄດ້ເຫັນອະດີດປະທານສົງ ກ່າວຄື ພະອາຈານໃຫຍ່ມະຫາວິຈິດ ສິງຫະລາດ, ພະອາຈານໃຫຍ່ມະຫາຜ່ອງ ສຳມະເລີດ, ພະອາຈານໃຫຍ່ມະຫາງອນ ດຳລົງບຸນ ແລະ ພະອາຈານໃຫຍ່ມະຫາບຸນມາ ສິມມາພົມ ທີ່ຕັ້ງຢູ່ເບື້ອງໜ້າຂອງເຮົາທັງຫຼາຍນີ້, ຕະຫຼອດເຖິງຄູບາອາຈານ ພະເຖຣານຸເຖຣະອົງສຳຄັນ ລ້ວນແຕ່ໄດ້ລ່ວງລັບຕາມການຕາມລຳດັບ. ດັ່ງນັ້ນທ່ານທັງຫຼາຍ, ການທີ່ເຮົາໄດ້ມາບຳເພັນທັກຂິນານຸປະທານ ອຸທິດບຸນກຸສົນໃນມື້ນີ້ ຖືວ່າໄດ້ມາເພື່ອລະນຶກເຖິງຄຸນງາມຄວາມດີ ແລະ ຜົນງານຂອງພະເດດພະຄຸນ, ຕະຫຼອດເຖິງໄດ້ຮັບຟັງບົດສູດທີ່ພະເຖຣານຸເຖຣະໄດ້ສູດໄປແລ້ວນັ້ນ ມີໃຈຄວາມໂດຍຫຍໍ້ວ່າ ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ. ແປຄວາມວ່າ ທຳທັງຫຼາຍທີ່ເປັນກຸສົນກໍມີ, ທຳທັງຫຼາຍທີ່ເປັນອະກຸສົນກໍມີ, ທຳທັງຫຼາຍທີ່ເປັນກາງໆກໍມີ. ອາດຕະມາພາບຈະອະທິບາຍໃຫ້ເຂົ້າໃຈໂດຍຫຍໍ້ກໍຄືວ່າ ເໝືອນກັບຈອກນ້ຳ, ຫາກວ່າໃສ່ຊາ ໃສ່ກາເຟໄປຖວາຍຄູບາອາຈານ, ນັ້ນຖືວ່າກໍ່ປະໂຫຍດ, ເອີ້ນວ່າກໍ່ກຸສົນ, ເປັນກຸສົນ. ຖ້າຫາກວ່າຈອກໃບນັ້ນໃສ່ຢາພິດ, ໂຕນັ້ນຖືວ່າເປັນໂທດ, ເປັນອະກຸສົນ. ຖ້າຫາກວ່າຈອກໃບນັ້ນບໍ່ໄດ້ໃສ່ຫຍັງເລີຍ, ກໍຖືວ່າເປັນກາງໆ, ເອີ້ນວ່າອັບພະຍາກະຕາທຳມາ. ບາດນີ້ຊີວິດເຮົາທ່ານທັງຫຼາຍ ຈະໃສ່ຫຍັງລົງໄປ? ຈະໃສ່ບຸນ ຫຼື ໃສ່ບາບ? ຈະໃສ່ກຸສົນ ຫຼື ອະກຸສົນ? ເຄີຍໄດ້ຍິນວ່າພະອົງນີ້ເປັນພະໄຕປິດົກເຄື່ອນທີ່, ເພາະວ່າເພິ່ນຈະໄປໝ່ອງໃດເພິ່ນເທດເໝືອນກັບອ່ານພະໄຕປິດົກ, ບໍ່ຜິດບໍ່ພ້ຽນ, ເອີ້ນວ່າພະໄຕປິດົກເຄື່ອນທີ່. ແຕ່ເຮົາທ່ານທັງຫຼາຍນັ້ນ ຄວນເປັນບຸນເຄື່ອນທີ່. ບໍ່ວ່າຈະຄິດກໍເປັນບຸນ, ບໍ່ວ່າຈະເວົ້າກໍເປັນບຸນ, ບໍ່ວ່າຈະຍ່າງ ຫຼື ເຄື່ອນໄຫວໄປທາງໃດກໍຕາມ, ຂໍໃຫ້ເຮົາທັງຫຼາຍເຄື່ອນໄປດ້ວຍບຸນ, ເປັນບຸນເຄື່ອນທີ່, ລ້ວນແຕ່ສ້າງປະໂຫຍດແກ່ຕົນ ແລະ ສັງຄົມບ້ານເມືອງ. ແຕ່ໃນທາງກົງກັນຂ້າມ, ບໍ່ຄວນຈະເປັນບາບເຄື່ອນທີ່. ຄິດກໍເປັນບາບ, ເວົ້າກໍເປັນບາບ, ຈະເຄື່ອນຮ່າງກາຍຍ້າຍໄປບ່ອນໃດ ກໍລ້ວນແຕ່ສ້າງຄວາມເດືອດຮ້ອນລຳຄານແກ່ຄົນອື່ນ ແລະ ສັງຄົມ. ອັນນີ້ບໍ່ຄວນ. ທ່ານທັງຫຼາຍ, ພະອາຈານໃຫຍ່ມະຫາບຸນມາ ສິມມາພົມນີ້ ໄດ້ເຮັດເປັນຕົວຢ່າງເຖິງເລື່ອງຂອງບຸນເຄື່ອນທີ່. ທີ່ພະອາຈານໃຫຍ່ໄດ້ເຂົ້າມາສູ່ຮົ່ມກາສາວະພັດໃນພະພຸດທະສາສະໜາ 72 ພັນສານີ້, ບໍ່ວ່າພະອາຈານໃຫຍ່ຈະເດີນທາງໄປບ່ອນໃດ ຫຼື ຢູ່ບ່ອນໃດກໍຕາມ, ພະອາຈານໃຫຍ່ລ້ວນແຕ່ນຳພາຍາດໂຍມສ້າງແຕ່ບຸນ, ສ້າງແຕ່ກຸສົນ. ເມື່ອເຫັນໜ້າພະອາຈານໃຫຍ່ ນັ້ນຄືກໍ່ໃຫ້ເກີດບຸນ, ກໍ່ໃຫ້ເກີດກຸສົນ. ສະນັ້ນແລ້ວ ຍາດໂຍມທັງຫຼາຍ, ການທີ່ເຮົາໄດ້ເກີດມານີ້ ຄວນຈະສ້າງແຕ່ສິ່ງທີ່ເປັນມົງຄົນ, ເປັນກຸສົນ, ເປັນບຸນ. ຄວນເຕີມຕັ້ງແຕ່ບຸນ ທັງລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ. ດັ່ງທີ່ນັກສ້າງ ບາລະມີທັງຫຼາຍໄດ້ປະຕິບັດກັນມາ. ທ່ານທັງຫຼາຍ, ຄຳຖາມກໍຄືວ່າ ເຮົາເກີດມານີ້ແກ່ນສານຂອງຊີວິດຄືຫຍັງ? ຫຼາຍຄົນກໍບອກວ່າເກີດມາເພື່ອໃຊ້ກຳ. ຫຼາຍຄົນບອກໜັກໄປກວ່າຫັ້ນອີກວ່າ ເກີດມາເພື່ອໃຊ້ເວນກຳ. ແຕ່ທາງທີ່ຖືກຄວນໃຊ້ຄຳວ່າ ເກີດມາເພື່ອພັດທະນາກຳ. ແລະ ແກ່ນສານຂອງຊີວິດແທ້ໆຂອງເຮົາທັງຫຼາຍຄວນໃຫ້ສູງກວ່າຫັ້ນ, ເອີ້ນວ່າເກີດມາເພື່ອສ້າງບາລະມີ. ຄຳວ່າບາລະມີນີ້ ຫຼາຍຄົນໄປເຂົ້າໃຈໂດຍຕົວຜົນ, ເຊັ່ນ ບໍ່ວ່າຄົນທີ່ມີຍົດຖາບັນດາສັກ, ຄົນທີ່ມີໜ້າມີຕາໃນສັງຄົມ ເອີ້ນວ່າຜູ້ມີບາລະມີ. ນັ້ນຖືວ່າຍັງບໍ່ຖືກຕາມຄວາມໝາຍອັນເລິກເຊິ່ງ. ຄຳວ່າບາລະມີໃນທີ່ນີ້ໝາຍເຖິງການສ້າງຕົວເຫດທີ່ເປັນເຫດເປັນປັດໄຈໃຫ້ສ້າງກຸສົນ ຫຼື ຄຸນງາມຄວາມດີອັນສູງສົ່ງ. ດັ່ງເຊັ່ນ ນັກສ້າງບາລະມີທັງຫຼາຍທີ່ອາດຕະມາພາບໄດ້ກ່າວມາໃນເບື້ອງຕົ້ນ, ມີອະດີດປະທານສົງ ແລະ ນັກສ້າງບາລະມີທັງຫຼາຍທາງຄາລະວາດ ເຊັ່ນ ເຈົ້າຟ້າງົມ, ເຈົ້າໄຊເສດຖາ, ທ່ານຜູ້ນຳ, ທ່ານໄກສອນ ພົມວິຫານ ແລະ ທ່ານຜູ້ນຳອື່ນໆ, ຕະຫຼອດເຖິງວີລະຊົນຕ່າງໆ ທີ່ໄດ້ເສຍສະຫຼະຊີວິດຂອງຕົນເອງ ເພື່ອສ້າງຄຸນງາມຄວາມດີ. ແຕ່ຄວາມດີຕົວນີ້ບໍ່ແມ່ນເຮັດຄວາມດີຢ່າງດຽວ, ບໍ່ແມ່ນເຮັດບຸນຢ່າງດຽວ. ການເຮັດ, ການສ້າງບາລະມີນັ້ນຄືການສ້າງຄວາມດີບວກອຸດົມການ. ເພາະວ່າການສ້າງຄວາມດີບວກອຸດົມການນັ້ນ ເປັນສິ່ງທີ່ຕ້ອງເສຍສະຫຼະເປັນຢ່າງຍິ່ງ. ເອົາປະໂຫຍດຂອງສ່ວນລວມ, ເອົາປະໂຫຍດຂອງປະເທດຊາດມາກ່ອນ. ດັ່ງນັ້ນຈຶ່ງມີນັກປາດບັນດິດກ່າວໄວ້ວ່າ ຢູ່ເພື່ອຕົນ, ຢູ່ພຽງສິ້ນລົມ, ຢູ່ເພື່ອສັງຄົມ, ຢູ່ຊົ່ວຟ້າດິນ. ສະນັ້ນແລ້ວ ການທີ່ເຮົາເກີດມານັ້ນ ໃນອາຍຸບໍ່ເກີນ 100 ປີນີ້ ຄວນຈະສ້າງສິ່ງໃດໃຫ້ລູກໃຫ້ຫຼານ, ໃຫ້ພໍ່ໃຫ້ແມ່, ຕະຫຼອດເຖິງໃຫ້ສັງຄົມບ້ານເມືອງໄດ້ກ່າວເຖິງ ແລະ ເກີດຄວາມພາກພູມໃຈ, ດັ່ງທີ່ພະອາຈານໃຫຍ່ມະຫາບຸນມາ ສີມມະພົມ ໄດ້ສ້າງໄວ້ເປັນປະຈັກຢູ່ແລ້ວ. ຕະຫຼອດໄລຍະຊີວິດຂອງພະອາຈານໃຫຍ່ມະຫາບຸນມາ ສີມມະພົມນັ້ນ ໄດ້ຍຶດຖືປະຕິບັດຕາມແນວທາງຂອງອົງສົມເດັດພະສຳມາສຳພຸດທະເຈົ້າຢ່າງບໍ່ຂາດຕົກບົກຜ່ອງ. ອົງສົມເດັດພະສຳມາສຳພຸດທະເຈົ້ານັ້ນ ຊື່ວ່າເປັນນັກສ້າງບາລະມີອັນຍິ່ງໃຫຍ່ ເປັນຕົວຢ່າງຂອງເຮົາທັງຫຼາຍ. ໄດ້ບຳເພັນບາລະມີມາຕະຫຼອດສີ່ອະສົງໄຂ ແລະ ແສນກັບ. ຊາດສຸດທ້າຍໄດ້ສະຫຼະຊັບສົມບັດຂອງຕົນເອງອອກບວດ ເພື່ອຄົ້ນຫາສັດຈະທຳ ແລະ ນຳມາສອນແກ່ພຸດທະສາສະນິກະຊົນ ຕະຫຼອດເຖິງສັບພະສັດທັງຫຼາຍ. ຖືວ່າພະອົງໄດ້ໃຊ້ຊີວິດຢ່າງບໍ່ສິ້ນ, ຢ່າງຍອດຢ້ຽມ, ເອີ້ນວ່າ ອະໂມຄັງ ຊີວິຕັງ. ແລະ ນອກຈາກນັ້ນ ຍັງມີເຫຼົ່າສາວົກທັງຫຼາຍທີ່ໄດ້ນຳພະທຳຄຳສອນມາເຜີຍແຜ່ເປັນແສນເປັນລ້ານອົງ ແລະ ໜຶ່ງໃນນັ້ນກໍຄືພະອາຈານໃຫຍ່ມະຫາບຸນມາ ສີມມະພົມ ໄດ້ປະຕິບັດໜ້າທີ່ໃນຖານະເປັນພະສົງສາວົກຕະຫຼອດ 72 ປີ ຫຼື 72 ພັນສານັ້ນເອງ. ນອກນັ້ນ ພະອາຈານໃຫຍ່ຍັງປະຕິບັດຕາມຫຼັກຂໍ້ຄິດຂອງຍາທ່ານໃຫຍ່ວິຈິດກ່າວກໍຄື ພຸດກັບພັກ. ພຸດກໍຄືການໃຊ້ພະພຸດທະສາສະໜາ, ພັກກໍຄືແນວທາງຂອງພັກລັດ ຄຽງຄູ່ກັນມາໂດຍຕະຫຼອດ, ຈຶ່ງສາມາດສ້າງຄວາມຈະເລີນຮຸ່ງເຮືອງໃຫ້ທັງພະພຸດທະສາສະໜາ ແລະ ປະເທດຊາດມາໂດຍຕະຫຼອດ. ຍາດໂຍມທັງຫຼາຍ, ທ່ານທັງຫຼາຍ, ຫາກວ່າບໍ່ສາມາດທີ່ຈະສ້າງບາລະມີອັນຍິ່ງໃຫຍ່ດັ່ງທີ່ກ່າວມາແລ້ວນັ້ນ, ກໍຂໍໃຫ້ເຮົາເປັນບຸກຄົນທຳມະດາໆທີ່ມີຄວາມສຸກ, ເປັນຄົນດີຄົນໜຶ່ງທີ່ຢູ່ໃນສັງຄົມ, ຄອຍສ້າງກຸສົນບຳເພັນບາລະມີໄປເລື້ອຍໆ, ເຖິງແມ່ນຈະຍາກປານໃດກໍຕາມ. ດັ່ງທີ່ບູຮານກ່າວໄວ້ວ່າ, ທຳດີຍາກຍິ່ງແທ້, ເຍີ້ນຍານນານສຳເລັດ. ທຳຊົ່ວລົງມືເຮັດເມື່ອໃດກໍພໍໄດ້. ທຳດີຄືການສ້າງອາຄານເຮືອນກໍ່, ທຳຊົ່ວຄືເອົາໄຟຈູດຖິ້ມ, ບໍ່ພໍມື້ກໍວອດວາຍ. ດັ່ງນັ້ນ ອາດຕະມາພາບຈຶ່ງຂໍສະຫຼຸບທຳມະເທດສະໜາໄວ້ ດັ່ງທີ່ໄດ້ກ່າວໄວ້ໃນເບື້ອງຕົ້ນນັ້ນວ່າ ຄະໂນ ໂວ ມາ ອຸປັດຈະຄາ ຢ່າປ່ອຍເວລາໃຫ້ລ່ວງເລີຍໄປໂດຍເສຍເປົ່າປະໂຫຍດ. ເກີດມາເພື່ອສ້າງບາລະມີ ບໍ່ຕາຍໃຫ້ມັນດີ ບໍ່ດີໃຫ້ມັນຕາຍ. ເທດສະໜາປະລິໂຍສານີສຸດທ້າຍຂອງທຳມະເທດສະໜານີ້ ອາດຕະມາພາບຂໍອ້າງອີງເອົາເດຊະພະລັດຕະນະໄຕ ຄືພະພຸດ ພະທຳ ແລະ ພະສົງ ຈົ່ງປົກປ້ອງຄຸ້ມຄອງສັດທາຍາດໂຍມທຸກທ່ານ. ຂໍໃຫ້ທຸກທ່ານຈົ່ງມີສຸຂະພາບກາຍດີ ສຸຂະພາບໃຈດີ ປາດຖະໜາສິ່ງໜຶ່ງປະການໃດ ກໍຂໍໃຫ້ໄດ້ອັນນັ້ນສົມຄວາມມຸ່ງມາດປາດຖະໜາ ຈົ່ງທຸກທ່ານທຸກຄົນ ເອວັງກໍມີດ້ວຍປະກາລະຊະນີ້. ສາທຸ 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 ອະນຸໂມ